ສະບາຍດີ ພົບພໍ້ກັບບ່າວໄຊຄືເກົ່າເນາະ. ມື້ນີ້ບ່າວໄຊຊິມາຖາມບ່າວນັອດເນາະ ເພິ່ນໃຊ້ລົດໄຖນາຍີ່ຫໍ້ຫຍັງພີ່ນ້ອງເນາະ. ດຽວຊິມາຖາມເພິ່ນເລີຍ. ສະບາຍດີບ່າວນັອດ. ໂດຍ ສະບາຍດີ. ບ່າວໄຊຢາກຖາມບ່າວນັອດວ່າ ບ່າວນັອດໃຊ້ລົດໄຖນາຍີ່ຫໍ້ລົດຈີນບໍ່ ຫຼືລົດໄທ? ອັນນີ້ເປັນລົດໄທເນາະ ລົດຄູໂບຕ້າ. ຄູໂບຕ້າບໍ່? ໂດຍ. ເປັນຫຍັງເຈົ້າຄືບໍ່ໃຊ້ລົດຈີນ? ມັນ ຮະ? ກໍເລື່ອງຄວາມທົນເນາະ. ຄຸນນະພາບບໍ່? ຄຸນນະພາບ. ໝໍນີ້ໃຊ້ດີ ທົນ. ທົນບໍ່? ທົນຫຼາຍປີໃຊ້ກະ ນີ້ ສ່ວນມາກໂຕຂອງຈີນມັນຢາກເພໄວນະ ເຂົາບໍ່ຄ່ອຍນິຍົມ. ມັນພັງບໍ່? ມັນພັງໄວ ເພໄວ. ໂອ້ ໃນລາຄານີ້ ສົມມຸດວ່າຊື້ໃນລາວ ຫຼືຊື້ຢູ່ໄທນີ້? ລາຄາຢູ່ລາວນີ້ອາດຈະແພງກວ່າຢູ່ໄທເນາະ ປະມານພັນໜຶ່ງ. ພັນກວ່າບາດນີ້ບໍ່? ໂດຍ. ປາດໂທ້ ພັນໜຶ່ງ ເພາະວ່າອັນນີ້ເປັນ ZT110 ນີ້ຄືຢູ່ໄທມັນຕົກຢູ່ລະຫວ່າງ 30,000 38,000. ແຕ່ເພາະຫົວມັນນີ້ໃດ໋. ໂດຍ. ປາດໂທ້ ຄືແພງແທ້. ແພງ. ແຕ່ຂອງຈີນເດ້? ຂອງຈີນນີ້ປະມານ 18,000 ຫຼື 20,000 ນີ້ແຫຼະ. ຮະ ຫົວມັນນີ້ໃດ໋? ແມ່ນ. ຕົວຈັກມັນນີ້ບໍ່? ແມ່ນ ແບບວ່າລຽນແບບກັອບນີ້. ແບບນີ້ເລີຍບໍ່? ມັນລຽນແບບນີ້ເລີຍບໍ່? ແມ່ນ. ລຽບກັອບ ກັອບຂອງໄທເລີຍບໍ່? ກັອບຂອງໄທເລີຍ. ປາດໂທ້ ຄົນຄືຊິຮູ້ບັດນີ້ວ່າມັນກັອບມາຈັ່ງຊີ້ນີ້? ເຂົາກະ ມັນກະມີບ່ອນສັງເກດຫຼາຍຈຸດເນາະ ແຕ່ອັນນີ້ກະບ່າວນັອດກະ ເທົ່າທີ່ຮູ້ມານະ ຂ້ອຍເບິ່ງໂລໂກ້ອັນນີ້. ໂອ້ ນີ້ໂລໂກ້ຫາຍໄປໃສນີ້? ຫາຍແລ້ວ. ຫາຍແລ້ວ. ແລ້ວກໍມັນຊິມີບ່ອນສະແກນນີ້ ນີ້ ໂອ້ ສະແກນ QR code ບໍ່? QR code ບໍ່ຢູ່ນີ້ພີ່ນ້ອງ? ແມ່ນ. ນີ້ຄືໂບຕ້າ RT ພີ່ນ້ອງ ນີ້ຄືໂຕໃໝ່ແມ່ນບໍ່? ແມ່ນ ໂຕໃໝ່. ໂອ້ໂຫ ກຳລັງອອກມາ. ສຸດຍອດພີ່ນ້ອງ ນີ້ 2-3 ປີນີ້ມາລາວ. ແມ່ນບໍ່? ກຳລັງຮິດກັນ. ນີ້ຄືວ່າໂຕທັອບເລີຍແມ່ນບໍ່ນີ້? ແມ່ນໆ. ໂຕທັອບພີ່ນ້ອງ ສະເພາະຫົວນີ້ຄື 30,000 ບາດເນາະ. 30,000 38,000 38,000 38,000 39,000. ປາດໂທ້ ພີ່ນ້ອງເນາະ ຄືນີ້ຄູໂບຕ້າ RT ຢູ່ໃນລາວພີ່ນ້ອງ ສະເພາະຈັກນີ້ຄື 38,000 ພີ່ນ້ອງ ບໍ່ຮູ້ວ່າໃນລາຄາໄທຊິລາຄາເທົ່າໃດເນາະ. ມັນມີແບບ ມັນເວົ້າເລື່ອງແຮງມັນເນາະ ອັນນີ້ມັນເປັນ ZT110 110 ແມ່ນບໍ່ ເຄື່ອງຈັກມັນນີ້? ຖ້າລາຄາເຕັມໃນລາວເຮົານີ້ 39,000. ໂອ້ 39,000 ແລ້ວເຂົາເຈົ້າຫຼຸດໃຫ້ເຫຼືອ 38,000 ບ່າວນັອດເສີໄປຊື້ຢູ່ປາກຊ່ອງ. ປາກຊ່ອງ ເມືອງສອງຄອນເຮົານີ້ເນາະ. ແມ່ນ. ປາດໂທ້ ສະເພາະຫົວ 38,000 ແຕ່ລາຄາຂາຍນີ້ 39,000. ແມ່ນ. ແຕ່ບ່າວນັອດເພິ່ນຕໍ່ລາຄາເນາະ ເຫຼືອ 38,000 ເພິ່ນຫຼຸດໃຫ້ພັນໜຶ່ງເນາະ. ເຈົ້າຊື້ເງິນກີບຫຼືເງິນໄທ ເຈົ້າຊື້ນີ້ບ່າວນັອດ? ເງິນກີບ. ເງິນກີບບໍ່? ເງິນກີບ ຊ່ວງນັ້ນເງິນກີບກໍມັນເຟີ້ ເງິນເທົ່າໃດ 19 ລ້ານ. 19 ລ້ານບໍ່ຕອນນັ້ນ? ແມ່ນ. ໂອ້ 19 ລ້ານ ພີ່ນ້ອງ ນີ້ພີ່ນ້ອງ ລົດ 19 ລ້ານ ລົດຫຼູພີ່ນ້ອງນີ້ ຄືລົດ 19 ລ້ານພີ່ນ້ອງນີ້ ນີ້ລົດໄຖນາຄູໂບຕ້າ RT ນີ້ 19 ລ້ານ ເກືອບ 20 ລ້ານ. ແມ່ນ. ຫ້ວຍ ກັບປະເທດໄທນີ້ບ່າວນັອດ ປະເທດໄທນີ້ໄດ້ແລມໂບກີນີເລີຍເດ້ນີ້ ນີ້ແລມໂບກີນີໄດ້ລົດຫຼູເລີຍເດ້ນີ້. ລາຄາຕ່າງກັນເນາະ. ປາດໂທ້ ຄູໂບຕ້າ RT ຍັງຄືແພງແທ້ 19 ລ້ານພີ່ນ້ອງ. ສ່ວນມາກຄົນລາວເຂົາເລີ່ມນິຍົມຂອງໄທຫຼາຍແລ້ວ. ຂອງຈີນເພິ່ນບໍ່ໃຊ້ບໍ່? ເປັນຫຍັງຄືບໍ່ໃຊ້ຂອງຈີນບ່າວນັອດ? ມັນຄືເວົ້າແຫຼະ ມັນບໍ່ທົນ ມັນເວົ້າເລື່ອງ ຖ້າເຮົາຊື້ມາບໍ່ເກີນປີໜຶ່ງສອງປີມັນກໍພັງແຫຼະ. ຂອງຈີນນີ້ໃດ໋. ແມ່ນ ເພໄວ. ຂອງຫວຽດມີບໍ່? ຂອງຫວຽດ ຂອງຫວຽດນະບໍ່ມີ. ບໍ່ທັນມີເນາະ. ບໍ່ມີ. ສ່ວນໃຫຍ່ມີແຕ່ຂອງຈີນມາກັອບປີ້ຂອງປະເທດອື່ນເນາະ. ຂອງຈີນ ຖ້າຂອງຫວຽດກໍເກືອບເທົ່າກັບຂອງໄທ ແຕ່ຍັງສູ້ຂອງໄທບໍ່ໄດ້. ໂອ້ ຂອງຈີນອັນໃດ? ຂອງຫວຽດນະ. ຂອງຫວຽດກໍມີຢູ່ເດນີ້. ມີ ແຕ່ວ່າເຂົາຍັງບໍ່ມາຈຳໜ່າຍຫັ້ນນະ. ໂອ້ ບໍ່ທັນຜ່ານ ຄືວ່າບໍ່ທັນນຳເຂົ້າປະເທດລາວ. ແມ່ນໆ. ໂອ້ ກໍຄືຈີນນີ້ນຳເຂົ້າປະເທດລາວໂດຍຕົງ. ໂດຍຕົງເລີຍ. ປາດ ກັອບປີ້ເລີຍ. ກັອບປີ້ອີກ. ສາຍກັອບ. ໂອ້ໂຫ ຄືວ່າຍອມຮັບວ່າຈີນນີ້ກັອບປີ້ນີ້ເໝືອນເປະເລີຍເດ້. ເໝືອນເປະ. ຄັນແຕ່ວ່າເຮົາເບິ່ງບໍ່ອອກນີ້ຄືວ່າຈົບເລີຍເດ້. ຈົບເລີຍ. ຄືມັນກັອບຍ້ອມແມວໃໝ່ເຮົາເລີຍເນາະ. ໂອ້ຍ ຊື້ມາບໍ່ຮອດປີ 2-3 ເດືອນກໍເພແລ້ວ. ພັງແລ້ວ. ນີ້ຄືຈາກປາກບ່າວນັອດເນາະ ເພິ່ນໃຊ້ຂອງໄທນີ້ ຄືວ່າເພິ່ນໝັ້ນໃຈທີ່ສຸດ ເພິ່ນຖືວ່າເຊື່ອຖືປະເທດໄທທີ່ສຸດເນາະ. ແມ່ນ. ຄືວ່າເຮົາໃຊ້ຂອງໄທນີ້ ຄືວ່າເຮົາດີໃຈແມ່ນບໍ່? ດີໃຈເນາະ. ຖືວ່າໝັ້ນໃຈທີ່ສຸດແຫຼະເນາະ. ໝັ້ນໃຈ. ໂອ້ໂຫ ບ່າວນັອດເພິ່ນກໍວ່າຂອງໄທນີ້ຄືວ່າສຸດຍອດເລີຍພີ່ນ້ອງເນາະ. ອີ່ຫຍັງກໍຊ່າງເນາະ ແລ້ວແຕ່ ອີ່ຫຍັງກໍແລ້ວແຕ່. ແມ່ນ ຄື ສ່ວນມາກຄົນລາວເຂົາມັກຊື້ຂອງໄທ ໂດຍສະເພາະພວກລົດຫຍັງກໍຕາມແຕ່ ຕ້ອງເອົາມາຈາກໄທ. ຄັນຂອງໄທນີ້ຄືວ່າໝັ້ນໃຈທີ່ສຸດບໍ່ພີ່ນ້ອງ? ໝັ້ນໃຈ ໂອ້ ຄືວ່າເຮົາໃຊ້ຂອງໄທນີ້ ຄືວ່າໝັ້ນໃຈເນາະ ຄວາມທົນທານເດ້ເນາະ ທົນທານ ແລ້ວກໍແຮງ ແຮງພ້ອມ ອັນນີ້ກໍບ່າວນັດເສີໄປແກ່ມັນຫວ່າງເດືອນກ່ອນນີ້ກໍໃສ່ຕັນໜຶ່ງ ສອງສາມຕັນກໍ ຍັງໃຊ້ໄດ້ບໍ່ນີ້? ໃຊ້ໄດ້ ຍັງໄປເສີຍ ໄປເສີຍ ປາ ດ ແບບບໍ່ໄດ້ຕິດຂັດເລີຍໄດ໋ ແບບກຳລັງມັນເຫຼືອໆ ເຫຼືອໆເລີຍ ສອງສາມຕັນ ສອງຕັນນີ້ໄດ໋ ໂອ້ໂຫ ພີ່ນ້ອງນີ້ ບໍ່ແມ່ນທຳມະດາ ພີ່ນ້ອງ ບໍ່ແມ່ນລົດ ທີ່ວ່າຄົນລາວເຂົາມັກໃຊ້ຂອງໄທ ຍ້ອນວ່າມັນແຮງ ມັນແຮງ ຄືວ່າຕັນສອງຕັນກໍແກ່ໄດ້ ແມ່ນ ນີ້ຄືໂບຕ້າ RT ພີ່ນ້ອງນີ້ ສຳລັບໄຖນາຢູ່ຝັ່ງລາວເນາະ ເພິ່ນນິຍົມຕອນນີ້ ຄັນຄົນສ່ວນໃຫຍ່ກໍຄືຈັ່ງຊີ້ເນາະ ບ່າວນັດວ່າ ຄັນເງິນບໍ່ເຖິງກໍຈະໄດ້ຂອງຈີນ ແມ່ນ ແມ່ນບໍ່? ຈະວ່າບໍ່? ແຕ່ວ່າສ່ວນມາກເງິນບໍ່ເຖິງ ເຂົາກໍຕ້ອງເຄາະຂອດໃຫ້ເຖິງ ຄົນລາວເຂົາ ເຂົາຢາກໄດ້ຂອງໄທບໍ່? ເຂົາຢາກໄດ້ຂອງໄທ ເພິ່ນບໍ່ຢາກໄດ້ຂອງຈີນເລີຍ ສ່ວນໜ້ອຍນັກເຂົາຍັງຊື້ຂອງຈີນ ເພາະວ່າດຽວເຂົາບໍ່ມີອີ່ຫຼີນະ ຄືວ່າເງິນບໍ່ເຖິງທີ່ສຸດແລ້ວ ແມ່ນ ອໍ ອັນນີ້ບ່າວນັດເສີກໍບືນໃສ່ 2 ປີ 3 ປີ ຈັ່ງໄດ້ນີ້ບໍ່? ບໍ່ທຳມະດາເນາະ ນີ້ຄືລົດຍີ່ຫໍ້ ໂຄໂບຕ້າ RT ZT ZT ແມ່ນບໍ່? ລຸ້ນໃໝ່ຄື ZT ເນາະ ແມ່ນໆ 110 ລາຄາ 19 ລ້ານກີບ ພີ່ນ້ອງ ປາດ ຄຳວ່າ 19 ລ້ານນີ້ ຫ້ວຍ ປະເທດໄທນີ້ລວຍເລີຍເດ້ ແມ່ນ ລວຍເລີຍ ຈະວ່າແມ່ນບໍ່ ບ່າວນັດ? ລາຄາເປັນຕາຢ້ານ ເປັນຕາຢ້ານໃນ 19 ລ້ານ ບາງທີພີ່ນ້ອງ ນີ້ໂຄໂບຕ້າ RT ທີ່ ແຕ່ວ່າຄົນລາວເຂົາພໍໃຈເດ້ ພໍໃຈ ເຖິງແມ້ລາຄາມັນຊິຈະໄດ້ລະ ຊິແພງກໍແລ້ວແຕ່ ແຕ່ວ່າຄືວ່າມັນຄຸນນະພາບຂອງ ແຕ່ເວົ້າເລື່ອງຄຸນນະພາບ ຄືວ່າເຮົາພໍໃຈເນາະ ແພງເຮົາກໍຕ້ອງ ເຮົາກໍຄືວ່າເຮົາລົງທຶນໄປແລ້ວກໍຢາກໄດ້ຫຼາຍປີນີ້ເນາະ ແມ່ນ ບໍ່ແມ່ນວ່າຊື້ມາລະປີສອງປີ ຫົວລະໝື່ນສອງໝື່ນບາດຈັ່ງຊີ້ ມາພັງອີກກໍບໍ່ຢາກໄດ້ເນາະ ແລະສ້ອມນີ້ບໍ່ຢາກສ້ອມປານໃດເດ້ ສ້ອມກໍໝົດຕັ້ງເທົ່າໃດນະ ຄືລົດ RT ນີ້ພີ່ນ້ອງນີ້ ຊື້ມາເຮົາບໍ່ຄ່ອຍໄດ້ ບໍ່ໄດ້ສ້ອມເລີຍແຫຼະ ນີ້ກໍຄືປະຢັດນ້ຳມັນບໍ່ ລົດນີ້ ປະຢັດ ປະຢັດ ໂອ້ ປະຢັດແມ່ນບໍ່? ປະຢັດ ຄວາມແຮງ ເປັນ 110 ແຮງປະຢັດ ອັນນັ້ນ 100 ດຽວ ອັນນີ້ມັນເປັນ 110 ມັນເປັນ 11 ແຮງ ຄືວ່າ 11 ແຮງແມ່ນບໍ່? ແມ່ນ ສ່ວນໃຫຍ່ແຕ່ກີ້ແຕ່ກ່ອນມັນເປັນລຸ້ນຫຍັງນະ ແບບ ມັນ ໂຄໂບຕ້າ RT ຊື່ເນາະ ແມ່ນ RT ໂຄໂບຕ້າ RT ແລ້ວກໍມັນຊິມີໂກລເດັນໂບບໍ່? ໂອ້ ມັນຕໍ່ໆມາເນາະ ເປັນລຸ້ນໄປເປັນລຸ້ນມັນ ກໍຄ້າຍຄື ໂຕໂກລເດັນໂບຂອງຂ້ອຍກໍເອົາໃຫ້ຍາດພີ່ນ້ອງທາງບ້ານ ອໍ ອັນນັ້ນກໍໂກລເດັນໂບ ໃຊ້ໄດ້ປະມານ 18 ປີ 19 ປີບໍ່ ຍັງໃຊ້ໄດ້ບໍ່ຊຸມື້ນີ້ກໍໄດ້ ຍັງໃຊ້ໄດ້ຢູ່ ປາດໂທ້ ບໍ່ແມ່ນວ່າມັນບໍ່ທົນເດ້ພີ່ນ້ອງ ລົດມາຈາກໄທ ນີ້ຄຸນນະພາບ ຄືວ່າບໍ່ແມ່ນວ່າປີສອງປີນີ້ ຄືເປັນ 10 ຂຶ້ນໄປເດ້ ແມ່ນ ຄ້າຍໆວ່າໃຊ້ແບບຈົນພໍໃຈນະ ພໍໃຈເລີຍ ເຜີໆຄົນຕາຍກ່ອນ ກ່ອນລົດໄຖນາພີ່ນ້ອງ ນີ້ ນີ້ເທິງຫາງມັນເປັນລຸ້ນໃດພີ່ນ້ອງເຈົ້າ 25 ປີ ນີ້ໃຊ່ ບ່າວນັດຈະຊີ້ເບິ່ງລຸ້ນ 25 ປີນີ້ ນີ້ສະເພາະຫາງມັນລຸ້ນນີ້ພີ່ນ້ອງ ເຮົາກໍພວມໄດ້ 23 ປີ ອັນນີ້ເກີດກ່ອນ 2 ປີ ບ່າວນັດບໍ່ທັນໄດ້ເກີດພີ່ນ້ອງ ເພິ່ນຊື້ຫາງມານີ້ ພໍ່ເພິ່ນຊື້ມາເນາະ ໃນລາຄາເທົ່າໃດ ເມື່ອກ່ອນນີ້ຊິຖືກແດ່ລະມັ້ງ ນະ ບໍ່ຮູ້ ບໍ່ຮູ້ ແຕ່ ໂຄງສ້າງມັນຫຍັງນີ້ ລຸ້ນນີ້ ຫາງມັນນີ້ ຫາງລິງລົມ ຫາງລິງລົມ ສະຫຍາມລິງລົມ ສະຫຍາມລິງລົມພີ່ນ້ອງ ນີ້ຄືຫາງສະຫຍາມລິງລົມເນາະ ລຸ້ນກ່ອນນີ້ທົນໄດ໋ພີ່ນ້ອງ ຄິດເບິ່ງວ່າຄວາມຊຶມໃນນັອດໃນຫຍັງນີ້ ຍັງນັອດເດີມໆ ພີ່ນ້ອງ ບໍ່ເຄີຍຫັນນີ້ ນັອດເດີມໆນີ້ 25 ປີນີ້ພີ່ນ້ອງ ນັອດເດີມໆ ແຄ່ຊຶມ ແຄ່ວ່າໃສ່ນ້ຳມັນຊື່ໆນະພີ່ນ້ອງ ຕົງນີ້ເນາະ ເບິ່ງຫົວນອກຫົວນັອດມັນນີ້ທົນພີ່ນ້ອງ ນີ້ຄືຂອງໄທເດ້ເນາະ ບ່າວນັດເນາະ ຂອງໄທ ຂອງໄທເລີຍເນາະ ນີ້ ຂະໜາດຫົວມັນນີ້ພີ່ນ້ອງນີ້ ຍັງໄດ້ຊື້ມາປ່ຽນນີ້ ຂອງຈີນເມື່ອກ່ອນເນາະ ເມື່ອກ່ອນຂອງໄທ ແຕ່ວ່າ ຂອງໄທບໍ່? ຍາດແລ້ວເດ້ ໂອ້ ໂຕກ່ອນທີ່ວ່າ 18 19 ປີນະ ຄືວ່າເອົາຕົງນີ້ໄປໃຫ້ເຂົາເຈົ້າ ເຈົ້າລະຊື້ມາໃໝ່ ຊື້ເອົາໃໝ່ ໂອ້ ແຕ່ຕົວນັ້ນກໍຍັງໃຊ້ໄດ້ຢູ່ ຍັງປົກກະຕິ ແມ່ນ ປ້າ ພີ່ນ້ອງເບິ່ງເອົາຫາງມັນນີ້ນະນີ້ ຫາງມັນ 25 ປີ ຫົວນັອດຍັງເດີມໆ ພີ່ນ້ອງເນາະ ນີ້ ຫົວນັອດບໍ່ໄດ້ເຄີຍແງະງະມັນເລີຍ ນີ້ໆ ໃຫ້ມາເບິ່ງຕົວນີ້ ໝ່ອງໃດນີ້? ຕົວນີ້ໄປເລັກນ້ອຍ ນີ້ ຕົວນີ້ຄືຫັກພີ່ນ້ອງ ຄືວ່າຫັກເພາະຫຍັງ? ສະໜິມກິນ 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 ບໍ່ໄດ້ຫັກແບບວ່າຊົນຕົ້ນໝອກຕົ້ນໄມ້ເດ້ ສະໜິມກິນ ເພາະວ່າມັນເຫິງ ຫຼາຍປີແລ້ວ ຂອງກຳມືກຳຕະຫຼອດເນາະ ຂອງມືຈັບຕະຫຼອດເດ້ໝ່ອງນີ້ເນາະ ນີ້ຄືໂບຕ້າພີ່ນ້ອງ ລົດຍີ່ຫໍ້ຂອງປະເທດໄທພີ່ນ້ອງ ນັບຖືຢູ່ໄດ໋ຂອງໄທ ໂອ້ຍ ເອົາເລື່ອງ ເອົາ ເຈົ້າ ຂ້ອຍຊິຖາມເຈົ້າ ຂອງໄທນີ້ ຄິດວ່າອີ່ຫຍັງເຈົ້າກໍຢາກໃຊ້ຂອງໄທບໍ່ເຈົ້າ? ແມ່ນ. ນັບ ຄືພວກລົດ ພວກລົດຈັກກໍຍັງເອົາມາແຕ່ໄທມັນ. ລົດຈັກນີ້ອາດຊິເປັນລົດຍີ່ປົງຍີ່ປຸ່ນບໍ ບໍ່ຮູ້ ແລ້ວລົດໄທມາຈາກໄທນະ ຄຳວ່າບ້ານເຮົາເນາະ. ເອົາມາແຕ່ໄທ. ຮ້ອຍເອັດບໍ ເວັບຮ້ອຍເອັດ. ຊິແມ່ນບໍ່ຈັກນີ້ນະ ນີ້ໂຟກັສແຕ່ນີ້ນະ ນີ້ ບັກທີ່ຫົວແດງໆນີ້ຄື ນີ້ແຫຼະ ສຸດຍອດແລ້ວປານອດເນາະ. ຄືເຈົ້າໝັ້ນໃຈບໍ່ຂອງໄທນີ້? ໝັ້ນໃຈ ໝັ້ນໃຈ. ຖືວ່າສຸດຍອດ ຍົກໂປ້ໃຫ້ເລີຍ. ຍົກໂປ້ໃຫ້ເລີຍ. ຖືວ່າໃຊ້ຂອງໄທນີ້ ຖືວ່າແບບສະບາຍໃຈພີ່ນ້ອງ ບໍ່ຕ້ອງຫ່ວງ. ນັບຖື ນັບຖື ນັບຖືຂອງໄທເພິ່ນວ່າ ນັບຕັ້ງແຕ່ຜົງຊູລົດ ນັບຕັ້ງແຕ່ປາແດກ ປາຫຼ້າ ເພິ່ນຍັງກິນຂອງໄທແຫຼະ. ແມ່ຫຍັງນະ? ຮະ? ຂອງປາແດກຫຍັງທີ່ວ່າເຮົາ ບ້ານເຮົາກິນນີ້ນະ ມາຈາກໄທເດ້ເນາະ ປາແດກກໍໄດ້. ແມ່ນ. ປາໂທ້ ປາແດກ ປາແດກປາຫຼ້ານີ້ມາຈາກໄທ. ໂຕເປັນກ່ອງນະ. ເປັນກ່ອງ ກ່ອງລະແບບ ລາຄາ 10 ພັນ ບໍ່ຈື່ຊື່ຈັກຊື່ຈັ່ງໃດ. ຄົນໄທແຫຼະ ທີ່ຂ້ອຍເຫັນນີ້ ຄົນໄທ ຂອງໄທ ຂອງລາວນີ້ບໍ່ຄ່ອຍໃຊ້ ມີແຕ່ປາແດກຢູ່ໄຮ່. ປາແດກຢູ່ໄຮ່. ຂອງໄຮ່ ຄັນຢູ່ໄຮ່ນີ້ຂອງລາວແນ່ນອນ. ນີ້ແຫຼະພີ່ນ້ອງເນາະ ທີ່ບ່າວນອດເພິ່ນໝັ້ນໃຈ ເພິ່ນໃຊ້ຂອງໄທ ຖືວ່າເພິ່ນພູມໃຈ ເພິ່ນໄດ້ຂອງໄທ ຖືວ່າໝັ້ນໃຈ ເຖິງຊິແພງ ອາດຊິເງິນບໍ່ເຖິງ ເພິ່ນກໍລໍເປັນ 2-3 ປີ ຈັ່ງໄດ້ຕັດສິນໃຈໄປຊື້ພີ່ນ້ອງ ຄືວ່າລໍເງິນພໍເນາະ ບ່າວນອດຈະວ່າເນາະ. ລໍເງິນພໍ. ລໍເງິນພໍ ກໍຕັດສິນໃຈໄປຊື້ເລີຍ. ນີ້ຄືຫົວລົດຄູໂບຕ້າເນາະ ZT ZT 110 ໃນລາຄາ 19 ລ້ານ ພີ່ນ້ອງ. ປາດໂທ້ ໄດ້ຍິນຄຳວ່າ 19 ລ້ານ ມັນຕ້ອງ ປະເທດໄທຕ້ອງລົດແລມໂບກີນີພຸ້ນແລ້ວ ພວກປໍເຊ່ເປັນຊັ້ນເນາະ. ນີ້ຄືຄູໂບຕ້າເນາະ ພີ່ນ້ອງເນາະ ຄືລົດໄທເນາະ. ເອົ້າ ບ່າວໄຊກັບບ່າວນອດຊິຈົບຄລິບໄວ້ພຽງສ່ຳນີ້ເນາະ ບໍ່ລົບກວນບ່າວນອດ. ເອົ້າ ຈົບໄປຄລິບສ່ຳນີ້ເນາະ ບ່າວນອດ. ສະບາຍດີ ສະບາຍດີ.